ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີ. ມື້ນີ້ກະອອກມາຄົວມາສວນຈ້າ ໄດ້ຜັກບົ້ງພີ່ນ້ອງ ງາມໆ ຜັກບົ້ງຢູ່ໜອງຫຼັງບ້ານ ພໍ່ໃຫຍ່ທອນຕັດໃຫ້ ເອົາມາໃຫ້ໝູ. ຕອນນີ້ເປັນເວລາປະມານ 9 ໂມງເຊົ້າພີ່ນ້ອງ ແດດຈ້າ ເບິດຝົນແລ້ວບັດນີ້ ເບິດພາຍຸແລ້ວ. ໂອ້ ເຂົ້າເຮົາກຳລັງງາມ ສີດຢາຂ້າຫຍ້າໄປ ເຮົາກໍໄດ້ປະມານຈັກມື້ບຸ ມື້ນີ້ໄດ້ເຂົ້າມາສອງກະສອບ ສີເຂົ້າພີ່ນ້ອງເອີຍ. ຮ້ອນມາກ ໄປເອົາງົວອອກແຕ່ຄອກກ່ອນ ເອົາຜັກບົ້ງໄປໃຫ້ໝູ ເກືອໝູ ແລ້ວກະເອົາງົວອອກໄປຜູກກິນຫຍ້າ ແລ້ວກະຊິສີເຂົ້າ. ປົກກະຕິນະ ພໍ່ໃຫຍ່ທອນຊິອອກມາແຕ່ເຊົ້າໆພຸ້ນແຫຼະ ເພິ່ນກໍຊິເອົາຜັກບົ້ງມາໃຫ້ໝູເພິ່ນ ມາເອົາງົວອອກ ແຕ່ວ່າເພິ່ນບໍ່ສະບາຍເນາະ ເປັນວິນ. ເຊົາແລ້ວ ແຕ່ວ່າຍັງບໍ່ຫັນພີ່ນ້ອງເອີຍ ຍັງເມື່ອຍຢູ່. ວານນີ້ກໍເຂົ້າອັນວິຕາມິນ ເຂົ້ານ້ຳເກືອ ເຂົ້າອີ່ຫຍັງໄປວານນີ້ ເພິ່ນກໍຍັງບໍ່ມີແຮງ ຍັງເມື່ອຍ ຍັງສະວອຍຢູ່ວ່າຊັ້ນ ກໍເລີຍຍັງບໍ່ໄດ້ອອກມາສວນ. ເປັນໜ້າທີ່ຂອງເຮົາໃນແຕ່ລະວັນ. ຍາມມື້ເຊົ້າມາເອົາງົວອອກ ຕອນທ່ຽງມາຈອບເອົາກິນນ້ຳ ຕອນແລງກະມາເຂົ້າຄອກພີ່ນ້ອງເອີຍ. ເອົາຜັກບົ້ງໄປໃຫ້ນ້ອງໝູຂອງເຮົາ. ຮ້ອນມາກເລີຍ. ເນຍ ນານ ນີ້ ຜັກຂອງເທື ເອົາໄປກິນເລີຍ. ນານ ແຊບຂະໜາດ ກິນຜັກຄູ່ມື້ ກິນເກັ່ງໆ ໂຕເລັວໆ ໃຫຍ່ໄວໆ ພີ່ນ້ອງເອີຍ. ນີ້ ມັນກິນເກັ່ງ. ດຽວຕັກຫ້ຳໄວ້ໃຫ້ຈັກຖ້ວຍ. ເໝາະ ແຍກ ຫິວແລ້ວຕິ ຫິວແລ້ວ ຫິວແລ້ວ. ໂອ້ຍ ງົວກໍເຫຼືອສອງໂຕ ພໍໄດ້ເລັມຫຍ້ານຳສວນ. ຜູ້ ໄກ່ກໍໄດ້ ຂຶ້ນໄຂ່ບໍ່ນະ ໄກ່. ນີ້ນ້ອງໄກ່ອາລົມດີລຸງຂາວ ໄກ່ໄຂ່ພີ່ນ້ອງ ໄກ່ໄຂ່. ນນີ້ເຮົາກໍສີເຂົ້າແລ້ວເລີຍພີ່ນ້ອງ ໄປສົ່ງຮຽບຮ້ອຍ ກັບມາບ້ານແລ້ວ. ໄປຊື້ນ້ຳກັນເດີ. ສະບາຍດີ. ສະບາຍດີປ້າລຸງ. ເຮົາຊິໄປໃສ? ໄປຊື້ນ້ຳ. ເຮົາຊິໄປຊື້ນ້ຳໝາກພ້າວໃຫ້ພໍ່ໃຫຍ່ທອນພີ່ນ້ອງ ເພາະວ່າພໍ່ໃຫຍ່ທອນ ໄປຊື້ຂະໜົມ ຢູ່ໃນຊ່ວງບຳລຸງ. ໄປ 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 ໂອເຄ ຊິກາເລັດ ໄປຊື້ຂະໜົມ. ໄປ. ບັນຍາກາດຢູ່ໃນບ້ານພີ່ນ້ອງເອີຍ ໂອ້ ໂຄກ ດຽວຊິເອົາງົວມາຢູ່ຈັກມື້ ເອົາງົວມາກິນຫຍ້າ ເພາະວ່າຝົນເຊົາຕົກແລ້ວຈ້າ ເອົາງົວມາກິນຫຍ້າແຖວນີ້ ໂຄກໆ ພີ່ນ້ອງເອີຍ ດຽວໃຫ້ເດັກໆຈູງງົວມາ. ແມ່ນະ ມີແຕ່ເຄື່ອງປູກພໍ່ໃຫຍ່ທອນ. ແມ່ ຕູ້ລິນກັບອີ່ລຸງ. ດຽວຈະໄປຊື້ນ້ຳຊາມະນາວກັບນ້ຳໝາກພ້າວ ຢູ່ດີໆ ມັນຊິເປື້ອນ. ໄປໆ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ເຮົາກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນຈ້າ. ມື້ນີ້ກໍບໍ່ໄດ້ໄປທາງໃດເນາະ ດຽວມື້ອື່ນພຸ້ນແຫຼະ ມື້ອື່ນຊິເດີນທາງໄປມຸກດາຫານພີ່ນ້ອງ ຊິເດີນທາງ ວ້າຍ ຂີ່ເຮືອຂ້າມຂອງພຸ້ນ ເຮົາຊິໄປພາແມ່ແກ້ວໄປຫາໝໍພີ່ນ້ອງ ໄປຕາມນັດໝໍນັດມື້ອື່ນເນາະ. ເຈີກັນຢູ່ມຸກດາຫານພີ່ນ້ອງມື້ອື່ນ ພໍ້ກັນຄລິບໜ້າເດີພີ່ນ້ອງເດີ.